ໃນທ້າຍອາທິດຜ່ານມານີ້ ຢູ່ທີ່ອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນ ໄດ້ຈັດກອງປະຊຸມແລກປ່ຽນ ແລະ ວາງແຜນພັດທະນາຕົວເມືອງ ຕໍ່ກັບການບໍລິຫານຈັດການຂີ້ເຫຍື້ອແບບຢັ້ງຢືນ ຢູ່ພາຍໃນເມືອງປາກຊັນ ໂດຍເນັ້ນໃສ່ຈຸດໃຈກາງເມືອງ 54 ບ້ານຂອງແຂວງບໍລິຄຳໄຊ ພາຍໃຕ້ການເປັນປະທານຂອງທ່ານນາງ ເຂນມັນ ລໍມະນີ ຮອງປະທານຜູ້ປະຈຳການອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນ, ມີຕາງໜ້າພະແນກການ, ຂະແໜງການທີ່ກ່ຽວຂ້ອງ, ອ້ອມຂ້າງແຂວງ ແລະ ຫ້ອງການອ້ອມຂ້າງເມືອງປາກຊັນເຂົ້າຮ່ວມ. ໂອກາດນີ້, ທ່ານ ພອນໄຊ ອິນທາລືໄຊ ຜູ້ອຳນວຍການສະມາຄົມສົ່ງເສີມເດັກນ້ອຍ ແລະ ໄວໜຸ່ມ ໄດ້ນຳສະເໜີກ່ຽວກັບຄວາມເປັນມາ ແລະ ຜົນງານຂອງສະມາຄົມໃນການຊ່ວຍເຫຼືອສັງຄົມໃນໄລຍະຜ່ານມາ, ເຊິ່ງໄດ້ດຳເນີນມາແຕ່ປີ 2008 ໂດຍກຸ່ມຊາວໜຸ່ມຂອງຊຸມຊົນທີ່ມີບົດບາດປະສົບການ ຄວາມຮູ້ຈາກການເຮັດວຽກຢູ່ໃນສູນພັດທະນາເດັກນ້ອຍດອນກອຍ ໄດ້ສືບຕໍ່ການຈັດກິດຈະກຳຫຼັງໂມງຮຽນ ຢູ່ໂຮງຮຽນບ້ານ ແລະ ຊຸມຊົນໃນນະຄອນຫຼວງ ແລະ ຂອບເຂດທົ່ວປະເທດ. ສະມາຄົມສົ່ງເສີມທັກສະຊີວິດເດັກນ້ອຍ ແລະ ໄວໜຸ່ມ ໄດ້ຮັບອະນຸມັດສ້າງຕັ້ງເປັນສະມາຄົມຈາກກະຊວງພາຍໃນ ສະບັບເລກທີ 28/ສພລ ລົງວັນທີ 22 ຕຸລາ 2019. ແຕ່ລະປີຈະໄດ້ຕໍ່ທະບຽນໂດຍອີງຕາມເງື່ອນໄຂຂອງກະຊວງພາຍໃນກຳນົດໄວ້. ສະມາຄົມສົ່ງເສີມທັກສະຊີວິດເດັກນ້ອຍ ແລະ ໄວໜຸ່ມ ມີປະສົບການເຮັດວຽກຊ່ວຍບ້ານ, ໂຮງຮຽນ ແລະ ຊຸມຊົນໃນການຊ່ວຍເຫຼືອຟື້ນຟູຊີວິດການເປັນຢູ່ທີ່ດີກັບຄົນ, ເດັກນ້ອຍ, ໄວໜຸ່ມ, ແມ່ຍິງ, ຄົນພິການ, ຊົນເຜົ່າ, ຄົນຫຼາກຫຼາຍທາງເພດ, ສົ່ງເສີມພອນສະຫວັນ, ຄວາມສາມັກຄີ, ທ່າແຮງ, ໂອກາດຕາມເງື່ອນໄຂ ແລະ ມີສ່ວນຮ່ວມໃນການປະກອບສ່ວນຊ່ວຍເຫຼືອສັງຄົມ ເພື່ອລຶບລ້າງຄວາມທຸກຍາກທຸກຮູບແບບໃຫ້ບັນລຸຕາມ 18 ເປົ້າໝາຍການພັດທະນາແບບຍືນຍົງແຫ່ງຊາດ. ທັງນີ້ກໍເພື່ອໂຄສະນາປູກຈິດສຳນຶກໃຫ້ກັບອຳນາດການປົກຄອງບ້ານທີ່ກ່ຽວຂ້ອງ ທີ່ມີຄວາມເຂົ້າໃຈຢ່າງຈະແຈ້ງກ່ຽວກັບການບໍລິຫານຈັດການຂີ້ເຫຍື້ອແບບຢັ້ງຢືນ ຢູ່ພາຍໃນຕົວເມືອງປາກຊັນ ໃຫ້ຕົວເມືອງມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍດີ, ເຮັດໃຫ້ປະລິມານສິ່ງເສດເຫຼືອຫຼຸດໜ້ອຍຖອຍລົງເທື່ອລະກ້າວ.